ເອົາໃຫ້ອ້າຍອາດໂທແມ່ ຖັງໜຶ່ງຫັ້ນ ຖັງໜຶ່ງຫັ້ນມັນມີຫ້າຜຸຍ ແລ້ວລາວເອົາມາເທື່ອລະສອງຖັງໃຫຍ່ຫັ້ນນະ ແລ້ວບັດນີ້ຫັ້ນຜຸຍຫັ້ນລາວບໍ່ມີໃຫ້ ແລ້ວບັດນີ້ລາວບໍ່ມີໃຫ້ແຫຼະ ລາວເວົ້າຫັ້ນ ຄັນວ່າເຊົ່າຫັ້ນ ຖັງໜຶ່ງ 30 ແລ້ວມັນມີແຕ່ສອງຖັງ ມັນມີແຕ່ສອງຜຸຍ ລາວວ່າແນວນີ້ ແລ້ວບັດນີ້ເອົາແກ່ມາເທື່ອລະສອງຖັງ ມັນ 10 ຜຸຍ ແລະ 10 ຜຸຍຫັ້ນ ແລ້ວບັດນີ້ຄັນຖ້າວ່າມັນເຫຼືອເລັກໆນ້ອຍໆ ລາວກໍຊິຖ້າ ລາວວ່າບໍ່ເກີນ 20 30 ນາທີ ລາວເວົ້າແບບນີ້ ກໍຖ້າໄດ້ຢູ່ ລາວວ່າແນວນີ້ ຄັນມັນເຫຼືອຫັ້ນ ແລ້ວລາວຫາກຄັນວ່າ ຟັງ ເຮົາຊິເວົ້າໃຫ້ຟັງ ຢ້ານວ່າອັນແມ່ລາວບໍ່ເຂົ້າໃຈ. ເງິນເຈາະນ້ຳນີ້ຫັ້ນ ເປັນເງິນເຫຼືອຈາກຊື້ດິນໃຫ້ເຈົ້າຫັ້ນແຫຼະແມ່ ແລ້ວມັນເຫຼືອຢູ່ 3 ລ້ານປາຍ ແລະເຮົາກໍຄຸຍກັບແມ່ອາດກັບແມ່ຕຽງມື້ນັ້ນວ່າ ຄຳນຶງເຫັນວ່າຖ້າເຈົ້ານັ້ນຢ້ານບໍ່ມີນ້ຳໃຊ້ ເຮົາກໍເລີຍຊິເຈາະໃຫ້ ເງິນນະມັນເຫຼືອຢູ່ປະມານ 3 ລ້ານ 7 3 ລ້ານ 8 ນີ້ແຫຼະ ແລ້ວມັນເງິນນະມັນບໍ່ພໍ ແລ້ວເຮົາຊິເອົາເງິນເຮົານີ້ຕື່ມໃສ່ໃຫ້ ເງິນຊື້ນ້ຳຊື້ໃນກໍເຮົາຊິເອົາເງິນເຮົານີ້ຊ່ອຍຊຸມເຈົ້າຫັ້ນນະ. ແຕ່ວ່າຄັນວ່າມີກະພຸຍກະພິວກະຢືມມາ ມັນຈັ່ງປະຢັດຊ່ອຍກັນຫັ້ນນະ. ມາພີ່ນ້ອງ ມາທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີນະ ຢູ່ທົ່ງໄຮ່ທົ່ງນາຄືເກົ່າເດີພີ່ນ້ອງເດີ. ຍາມບັນຍາກາດຕອນບ່າຍໆ ແລ້ວນີ້ພີ່ນ້ອງ ເບິດສຸຜູ້ສຸຄົນເນາະ. ທັກທາຍສະບາຍດີກັນຢູ່ຖຽງນາອ້າຍອາດນີ້ແຫຼະພີ່ນ້ອງເອີຍ ເບິດສຸຜູ້ສຸຄົນເນາະ. ເບົາລີເຂົ້າມາແຈ້ງລາວກ່ອນເນາະ ມາແຈ້ງການລາວ ມື້ອື່ນໃຫ້ລາວຕຽມພ້ອມ ຊ່າງເພິ່ນຊິມາເຈາະນ້ຳໃຫ້ພີ່ນ້ອງເອີຍເນາະ. ໄດ້ຄຸຍກັບຊ່າງເພິ່ນລຽບຮ້ອຍແລ້ວ ໃຫ້ລາວປະສານຫານ້ຳຫາໃນ ເບົາລີກໍໄດ້ອຶກກະທຶກຢູ່ແຕ່ມື້ວານນີ້ເນາະ ເພາະວ່ານ້ຳມັນບໍ່ມີພີ່ນ້ອງເອີຍເນາະ. ເງິນເຈາະນ້ຳກໍບໍ່ໄດ້ພໍພີ່ນ້ອງເອີຍເນາະ ກໍຄືເບົາລີເວົ້າຫັ້ນແຫຼະ ເບົາລີຊິເອົາເງິນເບົາລີຕື່ມໃສ່ໃຫ້ ນ້ຳນີ້ເຮົາກໍຕ້ອງໄດ້ຊື້ເອງອີກເດ້ນີ້ ເບົາລີກໍຕ້ອງໄດ້ຊື້ຊ່ອຍລາວອີກ ຄ່າເຈາະນ້ຳກໍບໍ່ພໍ ເພາະວ່າມັນພໍກະເທີນຢາກໃຫ້ລາວໄດ້ໃຊ້ນ້ຳຫັ້ນນະ ເພາະວ່າລາວເອງກໍບອກວ່ານ້ຳນຳນີ້ກໍມັນຢາກເບິດແລ້ວ ມັນບໍ່ພໍແລ້ວວ່າຊັ້ນເນາະ. ມັນບົກແລ້ວນະ ນ້ຳສ້າງທີ່ລາວໃຊ້ຢູ່ຫັ້ນພີ່ນ້ອງເອີຍເນາະ. ກໍບໍ່ເປັນຫຍັງ ຊ່ອຍໆກັນໄປພີ່ນ້ອງເອີຍ. ດຽວມາຄຸຍກັບລາວກ່ອນ ຊິປະສານລົດນ້ຳລົດໃນ ວ່າມັນຕ້ອງໄດ້ຊື້ໄດ້ເຊົ່າໄດ້ອີ່ຫຍັງອີກເດ້ ຖັງນົງຖັງນ້ຳພີ່ນ້ອງເອີຍເນາະ. ທຸກຢ່າງມັນຕ້ອງໃຊ້ເງິນວ່າຊັ້ນເນາະ. ດຽວຊິໃຫ້ລາວຖາມເບິ່ງນຳເອື້ອຍນຳໝູ່ສ່ຽວເອື້ອຍລາວຫັ້ນ ພໍມີຢູ່ບໍ່ຖັງນ້ຳຖັງໃນ ຄັນນັ້ນແຫຼະກໍໃຫ້ເພິ່ນຫາມາເນາະ ຈັ່ງບໍ່ໄດ້ຊື້ບໍ່ໄດ້ຫາພີ່ນ້ອງເອີຍ. ໂດຍ ອໍ ຕະ ບາດເພິ່ນຮ້ອນກໍຮ້ອນຄັກຮ້ອນແນ່ອີ່ຫຼີ. ສະໝຸນລາວກໍບໍ່ໄດ້ວະເວັ້ນພີ່ນ້ອງເອີຍ ສັບລາບຢູ່. ສະບາຍດີເດີອາດເດີ ເຮັດຫຍັງຫັ້ນນະ? ສະບາຍດີເບົາລີ. ໂດຍ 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 ໂດຍ. ຝົນຊິຕົກສະດອກ ເກັບຟືນເຂົ້າຕະຫຼາງ ບໍ່ ພຽງ ໃຄອຸ່ນໃຈຢູ່ພີ່ນ້ອງ ຫຼາຍຢູ່ແບບນີ້ເນາະ. ໂດຍ ກິນເຂົ້າທ່ຽງແລ້ວບໍ່? ຄືເກົ່າແລ້ວ ບໍ່ມີ ຢູ່ຜູ້ດຽວບໍ່ນະ? ຢູ່ຜູ້ດຽວ ເອື້ອຍເພິ່ນເຂົ້າໄປຕັ້ງແຕ່ເຊົ້າພຸ້ນແຫຼະ ໄປ ເຂົ້າໄປຫາລົດຫັ້ນແຫຼະ ຫາລົດອັນສົ່ງນ້ຳບໍ່? ໂດຍ ເອົາຫ້ອຍ ຫາໝ່ອງຫ້ອຍໄວ້ກ່ອນ ໄດ້ຢູ່ບໍ່? ປ້າ ໂທ້ ຮ້ອນແທ້ນີ້ພີ່ນ້ອງເອີຍ. ແຮງດີນະ ພໍດີ. ໂອເຄ ເອົາຂຶ້ນມາເທິງນີ້ກໍໄດ້ມະ ເທິງແຮງຮ້ອນບໍ່? ເທິງແຮງຮ້ອນ ພີ່ນ້ອງເອີຍເນາະ. ຫຼືວ່າຊິໄປຮົ່ມບໍ່? ມາຮົ່ມ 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 ມາ ມັນຢູ່ຍາກເດ້ນີ້ພີ່ນ້ອງ ຄຸຍກັນຢູ່ຮົ່ມພີ້ກໍໄດ້ມະ. ຕະ ບັນຍາກາດຮ້ອນແຮງພີ່ນ້ອງເອີຍ. ຮົ່ມຢູ່ໃສ? ມີຢູ່ຮົ່ມນີ້ກໍໄດ້ບໍ່? ຮົ່ມໄມ້ນີ້ກໍພໍໄດ້ສ່ຳໃດສ່ຳໜຶ່ງພີ່ນ້ອງເອີຍ. ພໍໄດ້ຮົ່ມຢູ່ ໄດ້ບໍ່ຢູ່ນີ້ອ້າຍ? ໄດ້ຢູ່. ເອົາຢູ່ນີ້ກັນ. ສະບາຍດີອີກຮອບໜຶ່ງເດີ. ສະບາຍດີ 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 FC ທາງສາຍ. ໂດຍ ໂດຍ ເອົາມາ ອ້າຍນັ່ງລົງມາ ຫາໝ່ອງຕັ້ງກັນ. ຮ້ອນບໍ່? ບໍ່ຮ້ອນບໍ່? ໄດ້ຢູ່ບໍ່? ຈະໄດ້ຢູ່ບໍ່? ໄດ້ຢູ່ດອກ ເອົາທຳມະຊາດ ທຳມະຊາດແລ້ວເນາະ. ໂອເຄ ພີ່ນ້ອງເອີຍ ມາຄຸຍກັນອີກມື້ໜຶ່ງ. ເອີຍ ທຳມະຊາດນີ້ແຫຼະ. ເອົາ ຊຸບໆ ກິນເຂົ້າກັບຫຍັງມື້ນີ້ອ້າຍ? ກິນເຂົ້າກັບຊີ້ນແຫ້ງ. ຊີ້ນແຫ້ງ ຊິບໍ່ເປືອງເລີຍເນາະ ເບິ່ງແລ້ວອາຫານການກິນນີ້. ອາຫານການກິນນີ້ບໍ່ຄ່ອຍເປືອງດອກ ບໍ່ລີ. ມັນມີແຕ່ຜູ້ເຖົ້າຢູ່ນຳກັນນະ. ມື້ຄືນມີເດັກນ້ອຍ. ຄັນເຮົານີ້ເປືອງຢູ່ເດ້ ຄືເຮົານະ. ໂດຍ. ບາ ມີເທື່ອສອງສາມຫໍ່ບໍ່ໄດ້ກັນຈັ່ງຊິອີ່ມ. ບຸນໂຕບໍ່ລີນີ້ວ່າ ໂຢ ເປັນມັນ ເປັນມັນຂຶ້ນເລີຍນີ້. ອັນ ເປັນຈັ່ງໃດ ອັນນ້ຳໃນເຮົາໂອເຄບໍ່ເພິ່ນ? ໂອເຄແລ້ວ ເພິ່ນໂອເຄ ເພິ່ນສົ່ງຖັງລະແສນ ບໍ່ລີ ຖັງ 1000 ລິດນະ. ເພິ່ນສົ່ງຖັງລະແສນ? ໂດຍ. ເທື່ອເທົ່າໃດ? ເທື່ອລະຈັກ ຖ້າເພິ່ນ ຖັງໜຶ່ງມາບໍ່? ເພິ່ນວ່າເຂົ້າເທື່ອແລກ ເພິ່ນເຂົ້າສອງຖັງເລີຍ. ຄັນເຮົາເອົາສາມຖັງ ເພິ່ນກໍຕ້ອງມາສົ່ງແຫຼະ ເຮົາບໍ່ພໍເດ້ ເພິ່ນກໍຕ້ອງມາສົ່ງ. ແຕ່ວ່າເຂົ້າເທື່ອແລກ ເພິ່ນເອົາເຂົ້າສອງຖັງເລີຍ ເພິ່ນບອກ. ແຕ່ວ່າເຮົາຄຸຍກັບອັນຜູ້ຊ່າງເຈາະເພິ່ນນັ້ນ ເພິ່ນວ່າປະມານນະ ເພິ່ນວ່າປະມານສາມ ບາງໝ່ອງກໍສອງ ບາງໝ່ອງກໍສາມຊີ້ນະ. ໂດຍ. ເພິ່ນເວົ້າຊີ້ນະ ແຕ່ວ່າ ແລະບັດນີ້ເພິ່ນວ່າ ຄັນຖ້າວ່າບໍ່ມີຖັງໃສ່ ເພິ່ນກໍມີຖັງຢູ່ສອງຖັງ ເຂົາໃຫ້ເຊົ່າຫັ້ນນະ ຖັງລະ 30. ຖັງລະ 30 ພັນບໍ່? ໂດຍ. ໂອ້ ຖັງລະ 1000 ລິດຫັ້ນບໍ່? ຖັງຂຽວຫັ້ນເດ ຖັງສີນ້ຳເງິນຫັ້ນນະ. ມັນໄດ້ຈັກລິດເດ້ພະ ຖັງ 1000 ບໍ່? ບໍ່ຮອດດອກ ບໍ່ຮອດດອກ 1000 ລິດ. ຖັງເປົ່າ ເຊົ່າຖັງເປົ່າ ເພິ່ນວ່າໃສ່ນ້ຳຫັ້ນນະ ແຕ່ວ່າຖັງນ້ຳມັນຖັງລະພັນ ຖັງລະແສນ ເພິ່ນວ່າ. ເພິ່ນຄິດຄ່າສົ່ງອີ່ຫຍັງຮຽບຮ້ອຍແລ້ວ. ໂອເຄ ໂອເຄ ຢູ່ໃນເຊໂນນີ້ແຫຼະຫວາ? ໂດຍ. ມື້ວານນີ້ມີ FC ທາງພໍ່ເພິ່ນໂທຫາຢູ່ ບອກວ່າ ຊື່ນະ ຊື່ນະອີ່ຫຍັງຈັກຢ່າງນີ້ແຫຼະ ເພິ່ນມາສົ່ງ ເພິ່ນຮູ້ຈັກ ເພິ່ນເຫັນຄລິບບໍ່ລີ ເພິ່ນຢູ່ໃນເຊໂນນີ້ມັ້ງ ເພິ່ນເລີຍໂທ. ຊິແມ່ນຄົນດຽວກັນແລ້ວກໍເອີ້ນໄປຫາ ຊື່ອ້າຍນາ. ແມ່ນແລ້ວຊະ ບໍ່ລີກໍເລີຍບໍ່ໄດ້ເວົ້າຫຍັງ ເພາະວ່າຄິດວ່າເອື້ອຍລາວຊົງຊິຮູ້ຈັກຢູ່ ກໍເລີຍປ່ອຍໃຫ້ລາວຫາ. ຄືວ່າຊື່ນະກັນແລ້ວ ເອື້ອຍເພິ່ນໄປຫາກໍໄດ້. ແມ່ນແລ້ວ ແມ່ນແລ້ວ ຊິແມ່ນຜູ້ດຽວກັນຫັ້ນແຫຼະ. FC ເພິ່ນໂທບອກຢູ່ວ່າ ອ້າວ ເຫັນລົມກັບອ້າຍອາດຢູ່ວ່າຊັ້ນ ວ່າຫານ້ຳຫັ້ນນະ. ໂດຍ. ເພິ່ນກໍເລີຍໂທຫາມື້ວານ. ຂອບໃຈເດີອ້າຍເດີ ທີ່ເປັນພາລະໃຫ້ອີກສາຍໜຶ່ງ. ໂດຍ ໂດຍ ໂດຍ. ຂອບໃຈຫຼາຍໆ. ເພິ່ນກໍ FC ຢູ່ໃກ້ ແຖວໃກ້ນີ້ກໍມີ. ໂດຍ ເພິ່ນກໍຮູ້ຈັກ ພີ່ນ້ອງເອີຍເນາະ ກະໃຫ້ເພິ່ນມາສົ່ງໂລດແຫຼະ ອັນມື້ອື່ນເດີອ້າຍເດີ. ໂດຍ. ມີແຕ່ຍັງບໍ່ທັນບອກອ້າຍລາວໄດ້ ບໍ່ລີກະ ມື້ອື່ນເຮົາຄຸຍກັບ ລົມກັບຊ່າງເພິ່ນແລ້ວ ເພິ່ນຊິມາເຈາະໃຫ້. ໂດຍ. ມື້ອື່ນຕຽມການເຈາະນ້ຳ ແລະ ໃຫ້ເອື້ອຍລາວໄປລັດແດ່ຢູ່ທະນາຄານພັດທະນາລາວເດີ. ໂດຍ. ເຮົາສົ່ງເບີເຈົ້າໃຫ້ເພິ່ນແລ້ວ. ໂດຍ. ແລະ ເພິ່ນບໍ່ຈັກທາງເຂົ້າເດ້ ເພິ່ນຊິໄປຖ້າຢູ່ຖະໜົນໃຫຍ່ຫັ້ນ ຢູ່ໝ່ອງທະນາຄານພັດທະນາຫັ້ນ. ກົກຊຳຊາຫັ້ນເນາະ. ແມ່ນ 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 ພີ່ນ້ອງ ແລ້ວເພິ່ນຊິໃຫ້ ເພາະວ່າເອື້ອຍເພິ່ນກຶ່ງໜັງສືນະ ເພິ່ນບໍ່ຮູ້ຈັກທະນາຄານພັດທະນາລາວນະ. ກົກຊຳຊາວ່າເພິ່ນຊິ ເວົ້າກົກຊຳຊາ ແລ້ວກໍຈັກທາງອອກຫັ້ນແຫຼະ. ໂດຍ. ພີ່ນ້ອງ ງ່າຍດີ. ເອົາ ມີແຕ່ອັນນ້ຳຫັ້ນກະ ທາງຊ່າງເພິ່ນນັ້ນມີຢູ່ສອງຖັງ ຖັງຂຽວ. ໂດຍ. ແລ້ວຕົກລົງເອົາບໍ່ຖັງເປົ່າເອົາ? ຖັງກໍເອົາກໍໄດ້. ຖັງກໍເອົາເນາະ. ແມ່ນ ເອົາເຊົ່ານຳເພິ່ນກໍໄດ້ຈັກສອງຖັງຫັ້ນ ເພາະວ່າຄັນເຮົາຮອດບໍ່ມີເນາະ ຫາຢືມບໍ່ໄດ້ຕິ. ຄັນເຮົາຫາຢືມໄດ້ ມັນກໍຢູ່ໃນບ້ານ ເຮົາກໍບໍ່ມີລົດແກ່ມາອີກ ບໍ່ລີ ແລ້ວກໍແກ່ໄປສົ່ງເພິ່ນອີກ ມັນກໍເປັນ ມັນກໍອັນ ຢ່າດອກ ຖັງລະ 30 ໜຶ່ງ ເຊົ່າໂລດ. ໂດຍ. ເຊົ່ານຳເພິ່ນນັ້ນແຫຼະ ພີ່ນ້ອງເອີຍ ເພາະວ່າຄ່ານ້ຳມັນກໍປະມານ 300,000 ປາຍ 400,000 ພຸ້ນແຫຼະ ເບິ່ງຊົງ. ມັນ ເຮົາຕ້ອງຊື້ເດ້ ເພິ່ນວ່າປະມານ 3000 ລິດ ຄັນວ່າຊິພໍໄດ໋ ເຮົາກໍເບິ່ງຕົວຈິງອີກ ພໍຢູ່. ເພາະວ່າເງິນທອງມັນກໍຄືເຮົາແຈ້ງເຈົ້າໄປຫັ້ນແຫຼະ ມັນບໍ່ໄດ້ພໍ. ໂດຍ. ແລ້ວກໍບໍ່ເປັນຫຍັງ ເຮົາຊິຊ່ອຍດອກ ຕົວຊື້ນ້ຳຊື້ໃນນີ້ ກໍຕົວເງິນເຮົາເອງນີ້ແຫຼະ ເຮົາຊິຊ່ອຍກັນ. ບໍ່ລີເດີ. ໂດຍ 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 ບໍ່ເປັນຫຍັງ ຊ່ອຍກັນ. ພາບໍ່ລີໄປເບິ່ງນ້ຳສ້າງ ເພາະວ່າມີ FC ເພິ່ນຄອມເມັນມາວ່າ ຄືບໍ່ຕັກເອົານ້ຳໃນບໍ່ຫັ້ນ ອັນຕັກໃສ່ຢູ່ຫັ້ນວ່າຊັ້ນ. ໂອ້ ຢາກພາໄປເບິ່ງນ້ຳ ມັນຍັງເຫຼືອຄານີ້ບໍ່ລີເອີຍ? ໜ້ອຍດຽວບໍ່? ປ້ອງໜຶ່ງຫັ້ນເຫຼືອ ປ້ອງເຫຼືອເຄິ່ງປ້ອງ. ໂອ້ ຢາກພາໄປເບິ່ງຢູ່ນີ້. ນ້ຳຫັ້ນນະ. ໄປກໍໄປ ໄປບໍ່? ພາບໍ່ໄດ້ໄປ ໄປ ພາບໍ່ໄດ້ໄປເບິ່ງແລ້ວ. ໄປຊັ້ນລະ ບໍ່ຮ້ອນເຈົ້າບໍ່? ຮ້ອນກໍໄປແລ້ວບໍ່ດີ. ອ່ະ ພີ່ນ້ອງມາ ດຽວເບິ່ງກ່ອນ. ດຽວຜູ້ຂ້າເອົາປອມໄປຢ່ອນໃຫ້ເບິ່ງຂອງພ້ອມ. ໂດຍ ໂດຍ ຄືຊິບຸບໆຊິເນາະ ຍັງບໍ່ໄປຊົນໄປສັງອີກ. ຈະບໍ່ມີຄັນຈ້ອງຄັນຫຍັງບໍ່? ຈະວ່າຢາກຖືໄປ ບໍ່ຮ້ອນບໍ່? ບໍ່ເປັນຫຍັງດອກບໍ່ດີ. ແລ້ວກໍຊິກັບໄປອູ່ລົດ ບໍ່ລີກໍຍັງ ເພິ່ນຍັງບໍ່ແລ້ວຢູ່. ໂດຍ. ດຽວໄປສ້ອມລົດຕໍ່. ຍັງອຶ້ງປຶ້ງວ່າພີ່ນ້ອງໄປບືນຂີ້ຕົມ. ຢາກໃຫ້ FC ເພິ່ນເຫັນນຳຫັ້ນນາ. ມາ ມາ ມາ. ໃຫ້ FC ເພິ່ນເຫັນນຳວ່າ ບໍ່ໄດ້ຕົວະພີ່ຕົວະນ້ອງ ບໍ່ໄດ້ ໃຫ້ເພິ່ນເຫັນ ໃຫ້ເພິ່ນຮັບຮູ້ນຳ ວ່ານ້ຳມັນບໍ່ມີອີ່ຫຼີໃນບໍ່. ເພິ່ນບໍ່ເຊື່ອບໍ່? ກໍເພິ່ນຄ້າຍໆແບບວ່າເພິ່ນວ່າ ຄືບໍ່ຕັກເອົານ້ຳໃນບໍ່ຫັ້ນວ່າຊັ້ນ ແຕ່ກ່ອນກໍຍັງມີໃຊ້ວ່າຊັ້ນ. ພໍທີມງານຢາກເຈາະຫາສ້າງໃຫ້ໄດ້ກວ່າບໍ່ມີນ້ຳໂລດວ່າຊັ້ນ. ກໍເລີຍມາໃຫ້ ຢາກໃຫ້ເພິ່ນເຫັນນຳຫັ້ນນາ. ເຖິງມີ ກໍຢ່າລະ ມາກ່ອນກໍໄດ້. ງົວມັນຊິບໍ່ຕົກລົງຫັ້ນບໍ່? ນີ້ ເອີຍ ທຳເປັນເກັ່ງ ເຫັນຄົນມາແລ້ວເຮັດເຫົ່າບາດນີ້ ເຫົ່າເອົາໜ້າແລ້ວນີ້. ໂດຍ. ມັນເປັນແນວນີ້ດອກ ພໍເອົາອີ່ຫຼີແລ່ນໜີນີ້. ມາ ມາ. ຂ້ານ້ອຍຄົນໂປ່ງໃສຫັ້ນນະ ຂ້ານ້ອຍຢາກໃຫ້ໂປ່ງໃສໄປເລີຍ. ໂອເຄ ກໍດີ. ໂອ້ ທັງເບິດມັນມີຫ້າປ່ອງ ບໍ່ລີ. ອໍ ມັນມີຫ້າບໍ່ນີ້ຫັ້ນນະ? ໂດຍ. ເບິດໄປແລ້ວສີ່ປ່ອງ. ໜຶ່ງ ສອງ. ແຕ່ບັດນີ້ຜູ້ຂ້າຊິຢ່ອນເບິ່ງວ່ານ້ຳມັນເຫຼືອຫຼາຍປານໃດຫັ້ນນະ ຊິຕັກແລ້ວຊິຢ່ອນໃຫ້ເບິ່ງ. ເດ້ ຊຸດຊ່ຳນີ້. ໂດຍ. ກໍເວົ້າຕາມ FC ເພິ່ນວ່າ ຄືບໍ່ຕັກເອົານ້ຳໃນບໍ່ຫັ້ນຂຶ້ນມາເຮັດ ມາຈົກສ້າງວ່າຊັ້ນ ກໍບໍ່ພໍໄດ້ບໍ່ວ່າຊັ້ນ ກໍຢາກໃຫ້ເພິ່ນຮູ້. ບໍ່ໄດ້ ບໍ່ພໍໄດ້ພີ່ນ້ອງ ໜ້ອຍດຽວ ໃຫ້ເພິ່ນຮູ້ນຳຫັ້ນນະວ່າ ເຕັມແລ້ວ ສຸດແລ້ວນີ້ ສຸດແລ້ວນີ້ກໍໄດ້. ບໍ່ໄດ້ແລ້ວຄັນຊ່ຳນີ້. ອ້າຍນີ້ຢາກໂປ່ງໃສວ່າຊັ້ນຊະ. ໂດຍ. ຢາກໂປ່ງໃສ ບໍ່ຢາກຄຳເຄືອຫັ້ນນະ. ບໍ່ຢາກໃຫ້ຄຸມເຄືອ ນຳເລີຍ ຢາກໃຫ້ເພິ່ນຮູ້ຈະແຈ້ງໄປເລີຍວ່າ ມັນບໍ່ມີອີ່ຫຼີ ມັນຂອດອີ່ຫຼີຫັ້ນນະ. ເຫັນບໍ່ ຫ້ອຍຫຍັງໃສ່ນີ້? ຫ້ອຍໝາກຂີ້ຫີນໃສ່ໃຫ້ມັນຈົມ. ບໍ່ພໍດອກພີ່ນ້ອງ ໄດ້ ໄດ້ວ່າ 30-40 ລິດ. ບໍ່ໄດ້ດອກ ບໍ່ໄຫວຊ່ຳນີ້. ອ້າຍຊິໄດ້ເອົາເມືອບໍ່ບັດນີ້? ບໍ່ໄດ້ ຖອກ ຖອກ. ນ້ຳໜອງນີ້ກໍບໍ່ໄດ້ດອກ ຄັນວ່າຊິເອົານ້ຳໜອງນີ້ກໍເຫັນຂຸ້ນເບິດເລີຍ ໜອງນີ້ກໍໄດ້ ນີ້. ກໍນ້ອງຜູ້ຂ້າເວົ້າວານນີ້ແຫຼະ ກໍມີໝ່ອງດຽວນີ້ແຫຼະ. ມີໝ່ອງດຽວນີ້ບໍ່? ໂດຍ. ບໍ່ໄດ້ດອກ ໂນເລີຍແບບນີ້. ກໍມາເບິ່ງນຳກັນນີ້ແຫຼະ. ຜູ້ຂ້າບໍ່ມັກຕົວະນະ ຜູ້ຂ້ານະ ເວົ້າແຈ້ງໆ ຕົງໆ ໄປຊີ້ໂລດ. ມີກໍຄືວ່າມີ ບໍ່ມີກໍວ່າບໍ່ມີໂລດນະ ເບິດກໍຄືວ່າເບິດໂລດໄດ໋. ເຈົ້າ ເຈົ້າ ເຈົ້າ. ເປັນຄົນແບບວ່າເບິ່ງແລ້ວກໍຄືຄົນສະຫຼາດສະຫຼຽວຢູ່ ແຕ່ວ່າບໍ່ຫຼັກແຫຼມນະ. ໂອເຄ ໄປ ໄປ. ເປັນຄົນບໍ່ມັກຕົວະ ບໍ່ລີ. ໂດຍ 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 ດີແລ້ວ ດີແລ້ວ ດ້ວຍຄວາມໂປ່ງໃສເນາະ. ໂດຍ. ກໍຊິບໍ່ໄດ້ຄຸມເຄືອ ເພາະວ່າ ໂດຍ FC ເພິ່ນວ່າຄືບໍ່ເອົານ້ຳນຳນີ້ ຊື້ເຮັດຫຍັງ ມັນເປືອງເງິນເປືອງທອງ. ໂດຍ. ອີ່ຫຍັງຊີ້ນະ ມັນບໍ່ມີອີ່ຫຼີພີ່ນ້ອງ ກໍບໍ່ເປັນຫຍັງດອກເນາະ ກະດຽວເຮົາກະຊ່ອຍໆກັນ ພີ່ນ້ອງ. ຄັນເບົາລີມາເຈາະນ້ຳໃຫ້ນີ້ກໍ ໂອ້ຍ ກໍເປັນຈັກບຸນນີ້ເດ້ ມາທັນເວລາພໍດີເດ້. ມັນຊິເບິດແລ້ວນີ້ເນາະ ອ້າຍເນາະ. ໂດຍ ມັນຊິເບິດແລ້ວ. ກໍຊິໄດ້ໄປອາບຢູ່ພຸ້ນແລ້ວບັດນີ້ ເລີຍກົກກະທັນໄປພຸ້ນເບົາລີ. ກົກກະທັນໂຕນີ້ໄດ໋ ບໍ່ແມ່ນກົກກະທັນໂຕນີ້ໄດ໋ ກົກກະທັນໂຕນີ້ ໂຕຫຼັງເຮືອນສີສົ້ມນີ້. ໂອ້. ໄປເອົານ້ຳໜອງຢູ່ພຸ້ນ. ນ້ຳກິນກໍຊິໄດ້ຊື້ເປັນຖັງອອກມາ ໃສ່ລົດຈັກແລ້ວອອກມາ. ແຕ່ນ້ຳອາບຊິໄດ້ໄປອາບຢູ່ພຸ້ນບັດນີ້ ກໍຍ່າງໄປອາບຢູ່ພຸ້ນແຫຼະ. ກະບໍ່ຟ້າວດີໃຈເນາະ ໃຫ້ມັນເຈາະໄດ້ກ່ອນ. ໂດຍ. ແຕ່ ຕ່ກໍບໍ່ໜ້າຊິມີບັນຫາ ກໍດີໃຈແລ້ວນະ ບ່າວລີ ຄັນວ່າໄດ້ເຈາະແລ້ວກໍບໍ່ພາດແລ້ວເນາະ ເພາະວ່າຖຽງຕົວນັ້ນເພິ່ນກໍໃຊ້ຢູ່ ເພິ່ນກໍເຈາະຄືກັນ. 30 ປາຍເພິ່ນວ່າ ເພິ່ນກໍໃຊ້ໄຂວ້ແລ້ງໄຂວ້ຝົນເພິ່ນວ່າ. ໂອເຄ ບໍ່ເປັນຫຍັງ ກໍມີຫຍັງທີ່ວ່າແບບວ່າຕໍ່ເຕີມມັນກໍດີໃຈໂລດນະ ບ່າວລີ. ເຈົ້າ ເຈົ້າ ສຳລັບຜູ້ຂ້ານະ ມີນ້ຳກໍເບິດແລ້ວເດ້ເຮົາບາດນີ້ ຄັນວ່ານັ້ນກໍໄດ້ ເພິ່ນບໍ່ຊ່ອຍຕໍ່ກັນ ຖືວ່າຈັກຊິແນວໃດແລ້ວບາດນີ້ອ້າຍເອີຍ ພັງໄປເນາະ. ໂດຍ ແຕ່ວ່າຢ່າງໜ້ອຍກໍມີນ້ຳໃຊ້ກໍໂອເຄຢູ່. ໂດຍ ຈະໄດ້ຊັ້ນນະ ຫ້ອງນ້ຳກໍເຂົ້າປ່າກ່ອນນີ້ແຫຼະ ແລ່ນເຂົ້າປ່າກ່ອນ ເຂົ້າປ່າກ່ອນ ເຂົ້າໃນປ່າກ່ອນ. ຝົນຕົກບໍ່ຢູ່ນີ້ຄືນນີ້? ຕົກຢູ່ ບ່າວລີ. ໂອ້ ຢູ່ເຮືອນ ຢູ່ເຮືອນລິນເດ້ພີ່ນ້ອງເອີຍ ແຊະໆເນາະ. ເອົາໄວ້ກ່ອນ. ດີໃຈແຫຼະ ໄດ້ຊີ້ແຈງໃຫ້ FC ເພິ່ນເບິ່ງ ເບິ່ງ. ໃຫ້ມັນກະຈ່າງແຈ້ງເນາະ. ໂດຍ ມັນຈຶ່ງບໍ່ຄຸມເຄືອ. ໂດຍ ຖືກແລ້ວ ຖືກແລ້ວ ອ້າຍ ຖືກແລ້ວ. ພີ້ໆ ມັນຫຍັງຫັ້ນນະ ໄດ້ບໍ່? ຢ້ານວ່າຂີ້ໄປຊັ້ນຫັ້ນນະ. ໃສ ເດ້ ພີ້ ຟັງພີ້. ນີ້ບໍ່? ແມ່ນ ຂີ້ໄກ່ ຂີ້ໄກ່ບໍ່? ໄດ້ບໍ່ ໄດ້ບໍ່? ຢູ່ຫັ້ນກໍໄດ້. ຄຸຍກັນຈັກໜ່ອຍ ເຮົາກໍຊິອອກເມືອແລ້ວ. ນີ້ກໍໄດ້ ວ່າຊິໄດ້ໄປລ້າງລົດລ້າງລາ ເອົາລົດໄປ ໂດຍ ເອົາອູ່ຕໍ່ເນາະ. ມີແຕ່ອັນເຂົ້ານ້ຳອ້າຍມີຢູ່ບໍ່? ພໍມີຢູ່ບໍ່? ຍັງບໍ່ ກໍຍັງພໍມີຢູ່ຕອນນີ້. ກໍເອົາເງິນຜູ້ໃຫຍ່ເພິ່ນມາຊ່ອຍຫັ້ນແຫຼະ ບ່າວຊຽງມາມອບໃຫ້ 3000 ແລ້ວໄປຊື້ແລ້ວ 1000. ຊື້ເຂົ້າບໍ່? ໂດຍ ກະມາຕື່ມເພິ່ນ ເພື່ອເພິ່ນແດ່ເດີ. ໂດຍ ສັກເລັກສັກນ້ອຍຫັ້ນແຫຼະ ເພິ່ນມາປະມານສາມຄົນຫັ້ນແຫຼະ ຊ່າງ. ໂດຍ ເຮົາມີຫຍັງເຮົາກໍຫາສູ່ເພິ່ນກິນຕາມ ໂດຍ ຕາມເຮົາມີຫັ້ນແຫຼະ. ໂດຍ ເນາະ. ກໍຊິໄດ້ໂທບອກເອື້ອຍວ່າເພິ່ນຊື້ຫຍັງມາໄວ້ແຫຼະ. ກະເລັກໆນ້ອຍໆຫັ້ນແຫຼະ ນ້ຳຈິດນ້ຳໃຈເຮົາ ເພິ່ນກໍບໍ່ໄດ້ຍາກດອກ. ໂດຍ ຕຳບັກຫຸ່ງ ເພິ່ນກິນນຳເຮົາຈັກມື້? ເບິ່ງເດີ ມັນຢູ່ແຕ່ນ້ຳໃຈເຮົາຕິ ເພິ່ນມາແຕ່ເຊົ້າຫັ້ນນະ. ສົມມຸດວ່າ ໜ້າຈະເປັນຊ່ວງທ່ຽງກັບຊ່ວງແລງໄປ ສອງເທື່ອ. ໂດຍ ເພາະວ່າກ່ອນເພິ່ນຊິອອກມາແຕ່ບ້ານ ເພິ່ນກໍຕ້ອງກິນມາແລ້ວ. ໂດຍ ແລ້ວກໍເຮົາອາດຈະຍໍໄປຊ່ວງທ່ຽງ. ໂດຍ ແລ້ວກໍຊ່ວງເຊົ້າ ແຕ່ວ່າເຮົາກໍຊິເຂົ້າມາຢູ່ດອກ ເຮົາຊິຊື້ມາຢູ່ ແນວຢູ່ແນວກິນຫັ້ນນະ. ໂດຍ ກໍຊິຊື້ມາເຜື່ອຢູ່ ແຄ່ເຈົ້າມາເຂົ້າຫັ້ນແຫຼະ. ໃຫ້ຜູ້ຂ້າໜຶ້ງເຂົ້າຊື່ໆບໍ່? ແມ່ນ ໜຶ້ງເຂົ້າຊື່ ໆ ຂອງກິນບ່າວລີຊິຊື້ມາເນາະ. ຂອງກິນກະ ຄັນອ້າຍມີກະດີ ແຕ່ເຮົາມາເຮົາກໍຊິຊື້ມາຢູ່ ແຕ່ວ່າມັນຊິທັນກັນບໍ່ຈັກໂມງຫັ້ນນະ ປະເດັນຫັ້ນນະ. ໂດຍ ຄັນວ່າອ້າຍອັນນັ້ນກໍອ້າຍມີຫຍັງກໍຫາສູ່ເພິ່ນກິນກ່ອນກໍໄດ້ ບໍ່ຍາກນະ ເພິ່ນບໍ່ໄດ້ຍາກດອກ ຊ່າງເພິ່ນນະ ພີ່ນ້ອງເອີຍເນາະ. ຢ້ານວ່າເຮົາມາ ບາງທີມາບ່າຍມາຫຍັງລະລົດ ຢ້ານບໍ່ທັນກິນຫັ້ນນະ. ໂດຍ ກໍແນວກິນລາບຈັກຖົງສອງຖົງກໍໄດ້ແຫຼະ ຊ່າງສອງສາມຄົນນະ ບໍ່ຍາກດອກ. 10-20 ພັນ ຊ່າງປະຈຳ ກະຖືວ່າໃຊ້ລາວຫຼາຍເທື່ອແລ້ວ ມີຊ່າງ ໂດຍ ສອງຊ່າງ ຫຍັງເພິ່ນເອົານຳ ເພິ່ນວ່າຊິເຂົ້າມາແຕ່ເຊົ້າບໍ່? ກະເພື່ອລາວມາພຸ້ນແຫຼະ ລາວຢູ່ພຸ້ນ ດົງເຫັນພຸ້ນ ເລີຍດົງເຫັນເຂົ້າໄປບ້ານນາແພກພຸ້ນ ກະບໍ່ ເຮົາກໍບໍ່ໝັ້ນໃຈວ່າລາວຊິມາຮອດຈັກໂມງຫັ້ນນະ. ໂດຍ 7-8 ໂມງນີ້ແຫຼະ 8-9 ໂມງນີ້ແຫຼະ ຄິດວ່າປະມານນັ້ນແຫຼະ. ໂດຍ ອ້າຍກໍຕື່ນແລ້ວລະຕິຊ່ຳນະ. ໂອ້ຍ ຜູ້ຂ້າຕື່ນຕັ້ງແຕ່ 5 ໂມງເຄິ່ງພຸ້ນ. ໄກເອີຍຊັ້ນນະ. ບອກລາວແລ້ວ ເອົາເບີໃຫ້ແລ້ວ ຮຽບຮ້ອຍແລ້ວ. ຄັນວ່າເຮົານີ້ແລ້ວແຫຼະ ຊ່ວງເຊົ້ານະ ເຮົາບໍ່ໄຫວ ເຮົາຍັງນອນຢູ່ເຮົານະ. ໂດຍ ບໍ່ວ່າແລ້ວ ບ່າວລີເຮັດວຽກເດິກເນາະ. ໂດຍ ນອນເດິກ ຄົນນອນເດິກ ເຮັດວຽກເພື່ອຊິແລ້ວ ເພື່ອຊິເຮັດນັ້ນເຮັດນີ້. ອໍ ອາກາດດີ ຜູ້ຂ້າຄ່ຳມາແລ້ວນອນບໍ່ໄດ້ຜູ້ຂ້າ. ນອນງ່າຍ ຫຼັບຝັນດີຢູ່ບໍ່? ໂດຍ ເລກຫຍັງອອກມື້ວານນີ້? ເລກຫຍັງກໍ ເລກໝາກັບເລກນາກ. ຫ່ານ ອອກເລກລົດເຮົາອີກແຫຼະ. ໂອ້ຍ ພີ່ນ້ອງ ເລກໝາ ບໍ່ໄດ້ອອກ 50 ເນາະ. ເຮີ້ຍ ເລກ ໂອ້ ຫຍັງເກາະ? ບ່າວຍາວເວົ້າວ່າເລກນາກບໍ່ແມ່ນບໍ່ ມື້ນັ້ນ 50 ມື້ນັ້ນ? ແມ່ນ ເລກນາກນ້ຳບໍ່? ມັນອອກຫຍັງວະ? 16 ບໍ່ ຫຼືແມ່ນຫຍັງ? ເອີ ບໍ່ແມ່ນເດ້ຊະ ເພາະເຮົາເວົ້າອາຍຸເຈົ້າເດ້ມື້ນະ. ແມ່ນ. ມາແລ້ວບໍ່? ນີ້ເອື້ອຍເພິ່ນມາພໍດີ. ແມ່ນບໍ່? ໂດຍ. ສຽງລົດ ດຽວຄຸຍກັບລາວຈັກໜ້ອຍກ່ອນ. ໂດຍ. ຊິໄດ້ອອກເມືອ. ຄັກອີ່ຫຼີສຽງລົດລາວນີ້ ແທ້ໆໆ. ມາ ມາພີ່ເອີຍ ຄືພາມາທາງນີ້ ຄືພາມາທາງທົ່ງພີ້. ພາລັດມາທາງນີ້. ເອີ ເອົາລະ ເອົາລະ. ໂອ້ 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 ໂອ້. ເອົາລະ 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 ພໍແລ້ວ ພໍແລ້ວ. ມາທາງນີ້ກໍໄດ້ບໍ່? ໂດຍ. ຄັນມາທາງພຸ້ນມັນອ້ອມເດ້ ມັນອ້ອມ. ເອີ ເອີ ເອີ. ນີ້ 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 ນີ້. ເຈມີ້ ເຈມີ້ ເຈມີ້. ເຮົາເອົາໜ້າຊື່ນະ. ເອີ ໂອ້ໂຫ ໂຫ ໂຫ. ໃຊ່ ບໍ່ມາ. ບ່າວຕຽງໄປໄທບໍ່ ບໍ່ລີ? ຫື? ບ່າວຕຽງກໍຢູ່ ຍັງຢູ່ເຮືອນຫັ້ນແຫຼະ. ເພາະເອື້ອຍລາວບໍ່ມາບໍ່? ຮ້ອງລາວມານີ້ໜ້ອຍໜຶ່ງເດີ. ເອື້ອຍ ເອື້ອຍ. ກຳລັງປ່ຽນຊຸດຢູ່ບໍ່? ປ່ຽນເສື້ອບໍ່? ນີ້. ຊິຕົກອີກບໍ່ຝົນນີ້ເນາະ? ຊົງໆຢູ່. ລາວນີ້ບໍ່ໄປຫານ້ຳ? ໂດຍ. ເພິ່ນອັນໄດ້ຢູ່ບໍ່ນ້ຳນັ້ນ ອັນແມ່? ອ້າຍອາດໂທແລ້ວບໍ່? ຍັງ. ເອົ້າ. ໄດ້ແລ້ວ ແຕ່ເຂົ້າມື້ອື່ນ. ອັນເຈົ້າໄປຄຸຍກັບເພິ່ນວ່າຈັ່ງໃດຊະ? ອ້າວ ວ່າເອົາເບີໃຫ້ແລ້ວ ວ່າຊິໂທຫາລາວ. ເອົາ ກໍເຮົາໃຫ້ອ້າຍອາດໂທແມ. ເອົາ ອ້າຍອາດຄືວ່າຄຸຍແລ້ວຊະ ບໍ່ໄດ້ໃດ? ວ່າເລື່ອງນ້ຳຫັ້ນຄຸຍແລ້ວວ່າ ແຕ່ບໍ່ໄດ້ບອກເພິ່ນວ່າເຂົ້າມື້ນີ້ ບໍ່ໄດ້ບອກເພິ່ນ ບໍ່ໄດ້ບອກເພິ່ນ. ເອີ ຊິຖ້າແລ້ວກໍໂທບອກລາວ. ແບັດເບິດພໍດີ. ບໍ່ ເຮົານະບໍ່ໄດ້ວ່າໃຫ້ລາວມາສົ່ງມື້ນີ້ ແຄ່ຖາມລາຍລະອຽດວ່າມັນເທົ່າໃດ ລາວເຄີຍສົ່ງຖັງເທົ່າໃດຫັ້ນນະ. ບາດນີ້ຖັງໜຶ່ງຫັ້ນ ຖັງໜຶ່ງຫັ້ນມັນມີຫ້າຜຸຍ ແລ້ວລາວເອົາມາເທື່ອລະສອງຖັງໃຫຍ່ຫັ້ນນະ ແລ້ວບາດນີ້ຫັ້ນຜຸຍຫັ້ນລາວບໍ່ມີໃຫ້ ແລ້ວບາດນີ້ລາວບໍ່ມີໃຫ້ແຫຼະ ລາວເວົ້າຫັ້ນ ຄັນວ່າເຊົ່າຫັ້ນ ຖັງໜຶ່ງ 30 ແລ້ວມັນມີແຕ່ສອງຖັງ ມັນມີແຕ່ສອງຜຸຍ ລາວວ່າແນວນີ້ ແລ້ວບາດນີ້ເຮົາແກ່ມາເທື່ອລະສອງຖັງ ມັນ 10 ຜຸຍ. ແລະ 10 ຜຸຍຫັ້ນ ແລ້ວບາດນີ້ຄັນຖ້າວ່າມັນເຫຼືອ ເຫຼືອເລັກໆນ້ອຍໆ ລາວກໍຊິຖ້າ ລາວວ່າບໍ່ເກີນ 20 30 ນາທີ ລາວເວົ້າແບບນີ້ ກໍຖ້າໄດ້ຢູ່ ລາວວ່າແນວນີ້ ຄັນມັນເຫຼືອຫັ້ນ ແລ້ວລາວຫາກ ຄັນວ່າມີຖັງ ມີກະຜຸຍໃຫ້ ໃຫ້ມັນບໍ່ມີ ລາວວ່າ ແລ້ວຄັນວ່າຊິໄປເຊົ່າເຂົາໃຫ້ຫັ້ນ ຊິເຊົ່າໃຫ້ໄດ້ຢູ່ ລາວວ່າ ສອງກະຜຸຍຫັ້ນ. ແລ້ວບາດນີ້ຫັ້ນ ຕົວທີ່ເຫຼືອຫັ້ນຈາກ 10 ຜຸຍຫັ້ນ ເຂົາກໍຊິກອກລົງໃນຫັ້ນ ມັນກໍເຫຼືອຢູ່ບໍ່ຫຼາຍດອກ ລາວວ່າ ຄັນມັນເຫຼືອຫັ້ນແຫຼະ ຄັນວ່າເຂົາມີສອງຜຸຍຫັ້ນນະ ລາວເວົ້າແນວນີ້ ສອງແລ້ວລາວກໍເຊົ່າມາໃຫ້ຫັ້ນ ສອງແລ້ວເປັນສີ່ ເປັນສີ່ ແມ່ນ ອັນຊ່າງນະມີສອງ. ເ ຊ່າງນະມີລະສອງ. ລາວກໍອະທິບາຍໃຫ້ຟັງ ແລ້ວກໍນັ່ງເວົ້າກັບລາວຢູ່ຫັ້ນແຫຼະ. ລາວຮູ້ຈັກທາງມາ ລາວວ່າ ນາເອີຍ ຄັນທະລີ ອ້າຍຮູ້ ລາວເວົ້າ. ລາວຊື່ຫຍັງເກາະເອື້ອຍ? ຄົນໃນຄຸ້ມສອງນີ້ແຫຼະ. ຊື່ຫຍັງເກາະລາວ? ຊື່ນະ ໄອ້ນະ ໄອ້ໜຸ່ມ ໄອ້ນະ. ແມ່ນບໍ່? ຄົນດຽວກັນ ຄົນດຽວກັນກັບບໍ່ລີເວົ້າ. ໃສ່ໃນກຸ່ມເສື້ອນະ. ບັດນີ້ລາວເວົ້າວ່າ ອັນນັ້ນ ບັດນີ້ລາວກໍເລີຍຖາມວ່າໄດ້ແລ້ວບໍ່ ລົດຖັງຫັ້ນ ລາວເວົ້າແນວນີ້. ຈັກເດີ ບໍ່ຮູ້ນຳເພິ່ນ ຈະວ່າເຈົ້າດຽວຫຼືບໍ່ຈັກແລ້ວ ວ່າແມ່ອັນເອື້ອຍກໍບໍ່ຮູ້ ອັນຂ້ອຍກໍບໍ່ຮູ້. ລາວວ່າອ້າຍຮູ້ຢູ່ ລາວວ່າບ່ອນເຮືອນສາມຫຼັງລົງໄປຫັ້ນ ນາເອື້ອຍສຸກ ລາວວ່າລາວຮູ້ ນາເອື້ອຍຄັນທະລີ ລາວວ່າ. ຖັງລະແສນບໍ່? ຖັງລະແສນ 1000 ລິດ 1000 ລິດໃນຖັງລະແສນ. ໂດຍ ແລ້ວບັດນີ້ພຸ້ຍຫັ້ນ ລາວວ່າລາວຫັ້ນບໍ່ມີໄຮ່ ມີແຕ່ຊິເຊົ່າໄຮ່ຫັ້ນ ພຸ້ຍລະ 30 ພັນ ສອງພຸ້ຍນະ 60. ພຸ້ຍໜຶ່ງນະມັນໄດ້ຈັກລິດລະບັດນີ້? ວ່ານີ້ ພັນບໍ່ ບໍ່ລີ? ບໍ່ດອກ ພັນລິດ. ແຕ່ວ່າອັນນັ້ນ ລາວວ່າອັນ ຖັງໜຶ່ງຂອງລາວຫັ້ນ ມັນຊິມີອັນນັ້ນ ຫ້າພຸ້ຍ ສອງກະຖັງ ອັນສອງກະຖັງໃຫຍ່ ມັນຊິມີ 10 ພຸ້ຍ ລາວເອົາໄປແກ່ມາບາດດຽວ. 10 ພຸ້ຍ ເຮົາຊິເອົາໃສໃສ່ບາດ? ມັນບໍ່ໄດ້ ມັນບໍ່ແມ່ນລາວເວົ້າແນວນັ້ນໃດ໋. ນີ້ລາວອະທິບາຍໃຫ້ຟັງແຫຼະ. ລາວອະທິບາຍວ່າ ສອງຖັງໃຫຍ່ຫັ້ນ ມັນມີ 10 ພຸ້ຍເນາະ 10 ພຸ້ຍ ແລ້ວລາວແກ່ມາທີດຽວ ແກ່ມາທີດຽວ ແລ້ວເຂົາຊິເອົາລົງຫັ້ນເລີຍ ພວກເຂົາຖັງນ້ຳ. ເຂົາຊິເທລົງຫັ້ນເລີຍ ເທລົງບ່ອນເຂົາຊິຖັງນ້ຳ ເທລົງຫັ້ນເລີຍຫັ້ນນະ. ເຂົ້າໃຈ. ລາວເວົ້າແນວນີ້ໃດ໋. ແລ້ວໂຕທີ່ເຫຼືອຫັ້ນ ຈັ່ງໃສ່ພຸ້ຍສີ່ໜ່ວຍ. ຫຼັງຈາກໃສ່ພຸ້ຍສີ່ໜ່ວຍແລ້ວ ໂຕທີ່ເຫຼືອກອກລົງຫັ້ນເລີຍ ແລ້ວມັນຍັງເຫຼືອເລັກໆນ້ອຍໆຫັ້ນ ທີ່ມັນຊິເຫຼືອຂຶ້ນມາຈາກຂີ້ດິນ ອັນຊິຖັງລົງໄປຫັ້ນ ເຫຼືອເລັກໆນ້ອຍໆ ຖັງໃຫຍ່ລາວຫັ້ນ ລາວຊິຖ້າ ລາວເວົ້າແນວນີ້. ຊິຖ້າ ຊິຖ້າເນາະ. ລາວເວົ້າແນວນີ້ ລາວຖາມສໍລາວແລ້ວ ລາວໄລ່ລາຍລະອຽດມາໃຫ້ຟັງແລ້ວ. ແບບນີ້ຫັ້ນນະ ລາວເວົ້າຫັ້ນ ພໍດີແລ້ວ ລາວວ່າ ນຳເຂົາມີສອງແລ້ວ ລາວວ່າ ແລ້ວບັດນີ້ອັນອ້າຍຊິເອົາໄປໃຫ້ຫັ້ນ ເຊົ່າໄປໃຫ້ຫັ້ນສອງ ລາວວ່າ ກໍພໍດີແລ້ວ ລາວວ່າ ກໍພໍດີເບິດ 10 ພຸ້ຍຫັ້ນ ລາວວ່ານີ້. ຄັນວ່າມັນເຫຼືອໃນຖັງໃຫຍ່ຂອງອ້າຍນີ້ ບໍ່ເກີນອັນພຸ້ຍໜຶ່ງຫຼືສອງພຸ້ຍກໍຊິຖ້າ ລາວວ່ານີ້ນະ ເພື່ອໃຫ້ເຂົາກອກລົງໃນບ່ອນ. ໂອເຄ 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 ມີແຕ່ປະສານຫາລາວເດີ ບືນລົດເພິ່ນຊິມາ ບືນເຊົ້າເດີ. ບືນເຊົ້າລົດເພິ່ນຊິມາເຈາະໃຫ້ເຈົ້າ ຊ່ວງບໍ່ຮູ້ຈັກໂມງແຫຼະ 8 ໂມງຫຼື 9 ໂມງແຫຼະ ໃຫ້ເຈົ້າໄປຮັບເອົາແດ່ ລົດຊ່າງເພິ່ນຢູ່ກົກສຳສາຫັ້ນ ເພິ່ນບໍ່ຈັກທາງເຂົ້າມາ. ບາດນີ້ຫັ້ນລາວເວົ້າວ່າ ອັນລົດຖັງຫັ້ນໄດ້ລະບໍ່ ລາວວ່າຢູ່ນີ້ຫັ້ນມີລົດຖັງກໍມີເດີ ລາວບອກ. ຈັກແລ້ວບໍ່ຮູ້ນຳເພິ່ນ ໂຕນີ້ມີແຕ່ວ່າເພິ່ນວ່າໃຫ້ຕິດຕໍ່ນ້ຳ ແລ້ວຂ້ອຍຮູ້ແຕ່ເຈົ້າຫັ້ນແຫຼະຕິດຕໍ່ ໄດ້ນ້ຳ ຂ້ອຍບໍ່ຮູ້ຈັກວ່າ ບໍ່ຮູ້ນຳເພິ່ນ ໂຕນີ້ຈັກເພິ່ນຊິເອົາລົດໃຜ. ເຮົາຕິດຕໍ່ລາວແລ້ວເດ້ທາງນັ້ນ. ຊິມາຫາຂ້ອຍເນາະ ລາວວ່າແນວນີ້. ແລ້ວກໍບໍ່ແມ່ນເຈົ້າດຽວກັນຊ້ຳ ໄປຈ້ະ ຍັງແມ່ນເຈົ້າດຽວ. ກະຢ່າແລ້ວ ເທື່ອໜ້າເທື່ອໃນຈັ່ງວ່າກັນ ອັນນີ້ເຮົາຊື້ນຳແຕ່ນ້ຳ ກະໄດ້. ລາວກໍຖາມເບິ່ງຊື່ດອກ ບໍ່ໄດ້ວ່າດອກ ລາວກໍຄົນສະບາຍ. ເພາະມື້ວານນີ້ເຮົາກໍເວົ້ານຳແມ່ອາດຢູ່ເດ້ ເຂົາວ່າອ້າຍຕິດຕໍ່ລົດນ້ຳ ເຈາະນ້ຳນຳເລີຍ ກະຕິດຕໍ່ເບິ່ງລາຄາເທົ່າໃດຫັ້ນນະ ມັນຊິສ່ຳກັນບໍ່ກັບທີ່ເຮົາເຈາະຫັ້ນນະ. ຖາມລາວວ່າ ບໍ່ຮູ້ເດີ ບາດນີ້ກະ ອັນ ຄັນແມ່ນຖັງນີ້ ອັນເຈົ້າຫັ້ນເອົາເທົ່າໃດອ້າຍ ກະບໍ່ແພງດອກລາວວ່າ 6000 7000 ນີ້ແຫຼະລາວວ່າ ຄັນອັນນັ້ນກະບໍ່ເທົ່ານັ້ນແຫຼະລາວວ່າ ບໍ່ເກີນນັ້ນ ຄັນວ່າຢ່າງແພງກະແຕ່ລະເຈົ້າກະ ແຕ່ກະ 6000 ຢ່າງແພງກະ ບໍ່ເກີນ 8000 ດອກລາວວ່າ. ອັນນີ້ນັ້ນ ອັນນີ້ນັ້ນ ວ່າຢູ່ໃນນີ້ເຂົາເຮັດຊ່ຳນີ້ລາວວ່າ ໃນນີ້ກະສີ່ ແລ້ວແຕ່ຄົນລາວວ່າ ໃນນີ້ນະ ແຕ່ວ່າຢູ່ນີ້ເຂົາເອົາຊ່ຳນີ້ແຫຼະລາວວ່າ ບໍ່ເກີນ 6000 7000 ນະລາວວ່າ ກໍແລ້ວແຕ່ວ່າ ກໍຊ່ຳນີ້ແຫຼະລາວວ່າ ບໍ່ເຄີຍອັນນັ້ນຈັກເທື່ອດອກ. ນີ້ ແລ້ວກໍບັດນີ້ກໍແລ້ວຮຽບຮ້ອຍເບິດແລ້ວ ເຂົາກໍສູບເບິ່ງ ເຮັດອີ່ຫຍັງເບິ່ງໄດ໋ລາວວ່າ ມັນເຊັກເບິ່ງ ສູບເບິ່ງມັນຂຶ້ນບໍ່ ມັນເປັນໃດ ສະດວກບໍ່ ນ້ຳມັນອອກສະດວກບໍ່ລາວວ່າ. ແລ້ວຄັນວ່າໃຊ້ໄຟຫຼືໃຊ້ຫຍັງກໍເອົາຕໍ່ໃຫ້ ແລ້ວກໍມີເຄື່ອງອີ່ຫຍັງອັນເອົາລົງພ້ອມ ແລ້ວກໍມີໄດມີຫຍັງພ້ອມ ຄັນໄຟຟ້າກໍສຽບໄຟຟອກໄຟຟ້າ ເປີດເບິ່ງຄັກແນ່ໄດ໋ລາວວ່າ ເຂົາຈຶ່ງປະປ່ອຍມືໄດ໋ລາວວ່າ. ຢູ່ໃນນີ້ຫັ້ນລາວວ່າ ເຮັດໃຫ້ສະດວກເລີຍລາວວ່າ. ມັນກໍແນວນັ້ນແຫຼະ. ນ້ຳກໍກອກແກກກໍຊິປະໃຫ້ກັນຢູ່ ກໍບໍ່ໄດ້ແລ້ວລາວວ່າ ຊິເອົາມາໃຊ້ໃຊ້ລາວວ່າແນວນີ້ ລາວວ່າ ຕາມລາວເວົ້າໃຫ້ລາຍລະອຽດ. ມັນກໍແນວນັ້ນຄູ່ຄົນຫັ້ນແຫຼະ ເຈົ້າ ບໍ່ວ່າເຈາະແລ້ວຊິປະຖິ້ມເລີຍ ມັນກໍບໍ່ແມ່ນນະ. ລາວເລົ່າໃຫ້ຟັງຫັ້ນແຫຼະ. ເລົ່າໃຫ້ຟັງວ່າ ອັນນີ້ນັ້ນ 4 ລ້ານເດີແມ່ເດີ ອັນທີ່ເພິ່ນຊິມາເຈາະນີ້ 4 ລ້ານກີບ ແບບໂຍມເອົາ ບໍ່ໄດ້ແມ່ນໃຊ້ໄດ້ ແຕ່ເພິ່ນຊິຂວັນ ບໍ່ ເຮັດແບບນີ້ເອົາຫັ້ນນະ ສູບເອົາ. ນັ້ນແຫຼະ ກໍໂຍມເອົາຫັ້ນແຫຼະ ອັນດຽວກັນຫັ້ນແຫຼະ ແບບໂຍກເອົາ ເພາະວ່າເຮົາບໍ່ມີໄຟເດ້. ບໍ່ ກໍຮູ້ຢູ່. ຂອງເຮົາກໍເສຍໄຟພຸ້ນແຫຼະ ໂຕໃດກໍຮູ້ແລ້ວເນາະ ກໍເຄີຍໃຊ້ຢູ່ອຳນາດ ກໍເຄີຍໃຊ້. ກໍຮູ້ແລ້ວ ໄປເສຍໄຟ ແລະບັດມີໄຟແລ້ວ ເຮົາຈັ່ງຊື້ໄດ້ມາໃຊ້ ເພິ່ນຊິຂວັນ ບໍ່ ຮູ້ຢູ່ ເພິ່ນຊິຂວັນໃຫ້ ເຂົາກໍມີແຕ່ໂຍກເອົາຫັ້ນແຫຼະ ສູບເອົາຫັ້ນແຫຼະ. ອັນແມ່ວ່າຕົວດຶງໄດ້ໂຍກລົງກວ່ານີ້ ໂອ້ຍ ມັນເມື່ອຍ ຕົວດຶງສູບກະແລັກກະແລັກເອົາ. ອັນແບບໄມ້ຍາວໆຫັ້ນບໍ່? ໄມ້ຍາວໆ ເຮັດຄັນສູບເອົາ ມັນສະບາຍກວ່າ ດຶງຂຶ້ນມາແລ້ວເອົາອີກ ດຶງຂຶ້ນມາແລ້ວ ໂອ້ຍ ເມື່ອຍແທ້ໆ. ກະກະແລັກກະແລັກເອົາຫັ້ນ ກະຄຸຍນຳເພິ່ນ ແບບເພິ່ນມາໃຫ້ເພິ່ນເຮັດໃຫ້ເທົ່ານັ້ນ. ສູບກະແລັກ ແຕ່ວ່າສ່ວນຫຼາຍນະມີແຕ່ແບບນີ້ ມີແຕ່ມືຈັບເອົາ ທີ່ເພິ່ນລາວເຮັດໃຫ້ ໄອ້ທີ່ນັ້ນນະເຮົາເຮັດເອງເຮົານະ ແຕ່ວ່າເຮົາຢາກເຮັດຍົກ ຫ້ອຍທໍ່ ແມ່ນ ແມ່ນ ເປັນແຂນຍາວໆຫັ້ນ ສອງຫຼັກ ກໍແລ້ວແຕ່ເພິ່ນດອກ ເພິ່ນວ່າສະດວກແບບນີ້ເດີກໍເອົາ. ເພິ່ນເຮັດໃຫ້ ເພິ່ນເຮັດໃຫ້ໄປໃສກໍໄດ້ ໃຫ້ໄດ້ສູບເອົາ ຄືເຈົ້າເວົ້າຫັ້ນ ເຮັດໃຫ້ໂຍກໄປ ຄືເຈົ້າ ເຮົາມາເຮັດເອງ ເຮົາເຮັດເອງຫັ້ນນະ. ເຮົາຫາໄມ້ມາເຮັດເອງເຮົາ ພັງຫຼັກສອງຫຼັກ ແລ້ວກໍ ເພາະວ່າຕາມສູບເບິ່ງຫັ້ນ ບາງໝ່ອງນ້ຳມັນກໍຜືດແຮງເນາະ ເຫັນໄປສູບຢູ່ວັດບ້ານຫຍັງ ວ້າ ຕະຜືດແຮງອີ່ຫຼີ ບັດໄປສູບເອົາຄັນໄມ້ກໍແກກກໍຄືມ່ອນແທ້ວ່າແບບ ຫຼືວ່າມັນເປັນນຳບ່ອນນ້ຳມັນອອກແຮງບໍ່ແຮງບໍ່ ບາດນີ້ຂອງຕາແອນີ້ກໍແບບອັນສູບອັນດຶງຂຶ້ນເອົາລົງ ດຶງຂຶ້ນ ນ້ຳລາວພັດມ່ອນໄດ໋ນີ້. ນີ້ກໍນ້ຳລາວອອກ ລາວມ່ອນໄດ໋ນີ້ ກໍເຮັດອັນແບບນີ້ຫັ້ນນະ ຄືເຮົາສູບລົດຫັ້ນນະ. ໂດຍ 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 ອັນນີ້ມ່ອນ ຂອງລາວກໍມ່ອນ ຂອງອັນ ໂດຍ ມັນແຖວດຽວກັນ. ຂອງເອື້ອຍຫົງກໍມ່ອນໄດ໋ ຂ້ອຍໄປສູບເບິ່ງ. ອັນສ່ຽວເຈົ້ານີ້ບໍ່ມີບໍ່ ຖັງແທງລາວ ລາວບໍ່ມີບໍ່ ກະພຸຍກະພີ? ຈັ່ງວ່າບໍ່ໄດ້ເບິ່ງຂອງມັນ ບໍ່ໄດ້ຖາມມັນ. ຄັນມີກໍຢືມມາແດ່ ຈັກ ຄັນມີຈັກຖັງຈັກຫຍັງກໍມາຕື່ມກັນ ເພື່ອມັນລົ້ນຫັ້ນນະ. ໂດຍ ມາເທໃສ່. ອັນນີ້ກໍຟັງ ເຮົາຊິເວົ້າໃຫ້ຟັງ ຈັກໜ້ອຍ ອັນແມ່ລາວບໍ່ເຂົ້າໃຈ ເງິນເຈາະນ້ຳນີ້ຫັ້ນ ເປັນເງິນເຫຼືອຈາກຊື້ດິນໃຫ້ເຈົ້າຫັ້ນແຫຼະແມ່ ແລ້ວມັນເຫຼືອຢູ່ 3 ລ້ານປາຍ ແລ້ວເຮົາກໍຄຸຍກັບແມ່ອາດກັບແມ່ຕຽງມື້ນັ້ນວ່າ ຄຳນຶງເຫັນວ່າເຈົ້ານັ້ນຢ້ານບໍ່ມີນ້ຳໃຊ້ ເຮົາກໍເລີຍຊິເຈາະໃຫ້ ເງິນນະມັນເຫຼືອຢູ່ປະມານ 3 ລ້ານ 7 3 ລ້ານ 8 ນີ້ແຫຼະ ແລ້ວມັນເງິນນະມັນບໍ່ພໍ ແລ້ວເຮົາຊິເອົາເງິນເຮົານີ້ຕື່ມໃສ່ໃຫ້ ເງິນຊື້ນ້ຳຊື້ໃນກໍເຮົາຊິເອົາເງິນເຮົານີ້ຊ່ອຍຊຸມເຈົ້າຫັ້ນນະ ແຕ່ວ່າຄັນວ່າມີກະພຸຍກະພິວກະຢືມມາ ມັນຈັ່ງປະຢັດຊ່ອຍກັນຫັ້ນນະ. ເຮົານະລິຕົນຊຸມເຈົ້າ ຍັງວ່າຢາກໃຫ້ໄດ້ນ້ຳໃຊ້ ເພາະບໍ່ມີນ້ຳໃຊ້ເດ້. ກໍບໍ່ໄດ້ແມ່ນວ່າອັນນັ້ນດອກ ກໍຢາກໃຫ້ຊຸມເຈົ້າໄດ້ໃຊ້ນ້ຳ ເພາະວ່າກີ້ນີ້ອ້າຍອາດລາວພາໄປເບິ່ງນ້ຳ ແລ້ວນ້ຳມັນຊິເບິດແລ້ວ ຍັງເຫຼືອໄດ້ບໍ່ ສອກໜຶ່ງ. ນ້ຳມີສີ່ປ້ອມເທົ່ານັ້ນແຫຼະ. ມັນຊິບໍ່ໄຫຼອີກແລ້ວບໍ່ຫັ້ນກັນ? ບໍ່ໄຫຼເລີຍ. ຄັນຝົນບໍ່ມາມັນກໍຊິໄດ້ຄວັດຂຶ້ນອີກແລ້ວ. ເອົາເດັກນ້ອຍເຂົາກໍກິນຂີ້ໝອກຂີ້ມີລົງ ແລ້ວ. ໂອ້ຍ ເນາະ ໄປໃກ້ຄົນແທ້ນະອັນນີ້. ເປັນແນວນີ້ບໍ່? ໂອເຄ ໄປ ພໍດີສາຍເຂົ້າໜ້ອຍໜຶ່ງພີ່ນ້ອງເອີຍ ໄປນັ້ນເດີ ເດີ. ໂດຍ ໄປປ້າກ່ອນ ເຮົາກໍມັນຊິບ່າຍ 2 ແລ້ວເດ້ພີ່ນ້ອງເອີຍເນາະ ມືດຟ້າມືດຝົນກໍມາແລ້ວ ແລ້ວຕຽມຖ້າເພິ່ນລົດມື້ອື່ນເດີ ເດີ. ໂດຍ ແລ້ວເຈີກັນ. ຂອບໃຈຫຼາຍໆເດີ ບໍລີເດີ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ກໍບໍ່ໄດ້ສັ່ນປານໃດເລີຍຕິ ດຽວນີ້ກໍໄດ້. ໂດຍ ຂອບມຸກຂອບໃຈຫຼາຍເດີ ບໍລີເດີ ທີ່ເປັນສະພານບຸນໃຫ້ເດີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ ໃຫ້ຢູ່ດີເປັນສຸກ. ໂດຍ ຈະເລີນຮຸ່ງເຮືອງໃນໜ້າທີ່ການງານ ຂຶ້ນລົດລົງເຮືອໄປເໜືອລົງໃຕ້ ກໍຂໍໃຫ້ໄປຮອດປອດໄພເດີ ສາທຸ. ໂດຍ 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 ໂອເຄ ພີ່ນ້ອງເອີຍເນາະ ເອົາ ຢູ່ດີມີແຮງເດີ ໄປປ້າກ່ອນ. ໂດຍ ໄປ ພີ່ນ້ອງເອີຍ ມື້ອື່ນເຈີກັນ ດຽວຊິເຂົ້າມາເບິ່ງນຳເນາະ. ເຈົ້າ ມືດຟ້າມືດຝົນ ໄປ ພີ່ນ້ອງ ບໍລີຂໍໂຕ ພໍດີມາແຈ້ງລາວ ໃຫ້ລາວຕຽມການຖ້າມື້ອື່ນເນາະ ຊ່າງເພິ່ນຊິມາ ແລະ ຈັ່ງແນວໃດກໍຈັ່ງວ່າກັນ ພີ່ນ້ອງເອີຍເນາະ. ຄືບ່າວລີເວົ້າຫັ້ນແຫຼະ ເງິນເພິ່ນບໍ່ພໍແລ້ວ ເຮົາກໍເອົາຕື່ມໃສ່ໃຫ້ ຊົດຊ່ອຍກັນ ຊ່ຳຊ່ອຍໄດ້ ຊ່ອຍກັນໄປ ພີ່ນ້ອງເອີຍເນາະ. ຂອບຄຸນຂອບຄຸນຫຼາຍໆເດີ ທັງເອື້ອຍພອນທິບ ແລ້ວກໍພໍ່ໃຈດີອີກທ່ານໜຶ່ງທີ່ເພິ່ນໄດ້ຊົດໄດ້ຊ່ອຍທາງອັນອ້າຍອາດກັບເອື້ອຍລາວເນາະ ໂດຍຕະຫຼອດມາ ພີ່ນ້ອງເອີຍ. ເອື້ອຍພອນທິບເພິ່ນກໍສົ່ງຫືດສົ່ງຢາມາໃຫ້ ແລ້ວກໍຖາມຂ່າວຖາມຄາວອ້າຍອາດລາວ ເປັນຫ່ວງວ່າຊັ້ນ. ຂອບບຸນຂອບຄຸນ ຂອບມົກຂອບໃຈຫຼາຍໆ. ໄປ ສຳລັບຄລິບນີ້ ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ຢູ່ດີມີແຮງ ໂຊກໝານ ລ່ຳລວຍ ສະບາຍດີພີ່ນ້ອງ ມື້ອື່ນເຈີກັນ ໂດຍໆ.